ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 29 ເມສາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະທານສະພາແຫ່ງຊາດ ຊຸກຍູ້ວຽກງານການສຶກສາຄົ້ນຄວ້າພັດທະນາແນວພັນເຂົ້າ. ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານການສຶກສາຄົ້ນຄວ້າພັດທະນາແນວພັນເຂົ້າ, ແນວພັນພືດ ແລະ ການນຳໃຊ້ເຕັກນິກວິຊາການທີ່ມີປະສິດທິຜົນ ວັນທີ 26 ເມສາທີ່ຜ່ານມາ ຢູ່ສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດນາພອກ ຂອງສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໂດຍການຕ້ອນຮັບຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພ້ອມດ້ວຍຫົວໜ້າຫ້ອງການກະຊວງ, ຫົວໜ້າ, ຮອງຫົວໜ້າກົມ, ສູນວິຊາການ ແລະ ພາກສ່ວນທີ່ກ່ຽວຂ້ອງ. ການເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານໃນຄັ້ງນີ້ ເພື່ອແນໃສ່ຍົກສະມັດຕະພາບການຜະລິດໃຫ້ສູງຂຶ້ນ. ໃນນີ້ໄດ້ຢ້ຽມຢາມການສາທິດແນວພັນເຂົ້າຈ້າວ TR25, ທະນາຄານເຊື້ອພັນພືດ, ຫ້ອງຂະຫຍາຍພັນພືດດ້ວຍເນື້ອເຍື່ອ, ຫ້ອງທົດລອງດ້ານໂມເລກຸນ ແລະ ຫ້ອງທົດລອງພະຍາດແມງໄມ້, ສັດຕູພືດ, ສາງເຢັນ, ເກັບຮັກສາເມັດພັນພືດ, ຄັງແຮ່ແນວພັນເຂົ້າ, ສູນທົດລອງແນວພັນພືດທີ່ດີ ຮ່ວມມືລາວ-ຈີນ ກວາງຊີ ແລະ ຢ້ຽມຊົມການປູກພືດໃນເຮືອນຮົ່ມທັນສະໄໝ. ນອກນີ້ຍັງໄດ້ລົງຢ້ຽມຢາມຫໍພິພິທະພັນດິນ ແລະ ຫ້ອງຂໍ້ມູນຂ່າວສານດິນກະສິກຳ ທີ່ຂຶ້ນກັບກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳຕື່ມອີກ. ສີມືແຮງງານລາວກ້າວສູ່ພາກພື້ນສາກົນ. ກະຊວງແຮງງານ ແລະ ສະຫວັດດີການສັງຄົມ ຮ່ວມກັບສູນກາງສະຫະພັນກຳມະບານລາວ ແລະ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເປີດງານແຂ່ງຂັນສີມືແຮງງານແຫ່ງຊາດ ຄັ້ງທີ 4 ຫົວຂໍ້ ສີມືແຮງງານລາວກ້າວສູ່ພາກພື້ນ ແລະ ສາກົນ ໃນວັນທີ 28 ເມສາ 2025 ຢູ່ສູນຮ່ວມມືສາກົນ ແລະ ການຝຶກອົບຮົມ ICTC ໂດຍມີທ່ານ ເດັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ທ່ານ ພົງໄຊສັກ ອິນທະລາດ ຮອງລັດຖະມົນຕີກະຊວງແຮງງານສະຫວັດດີການສັງຄົມ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພົງໄຊສັກ ອິນທະລາດ ກ່າວວ່າ ການແຂ່ງຂັນສີມືແຮງງານ ເປັນວຽກງານໜຶ່ງຂອງການສົ່ງເສີມການພັດທະນາສີມືແຮງງານໃຫ້ກ້າວສູ່ມາດຕະຖານຂອງພາກພື້ນ, ຊຸກຍູ້ການພັດທະນາທ່າແຮງ ຄວາມສາມາດຂອງແຮງງານ, ນຳໄປສູ່ການສ້າງມູນຄ່າເພີ່ມດ້ານເສດຖະກິດ ແລະ ແຂ່ງຂັນຂອງປະເທດ ບົນເວທີຂອງພາກພື້ນສາກົນ, ທັງເປັນເວທີໃຫ້ໄວໜຸ່ມ, ນັກຮຽນວິຊາຊີບ ໄດ້ສະແດງຄວາມຮູ້ຄວາມສາມາດດ້ານສີມືແຮງງານໃນເວທີການແຂ່ງຂັນ. ການແຂ່ງຂັນສີມືແຮງງານ ຖືເປັນເວທີໃຫ້ຊາວໜຸ່ມແຮງງານລາວບັນດາເຜົ່າ ໄດ້ສະແດງອອກຄວາມຮູ້ຄວາມສາມາດ, ສີມື ແລະ ເປັນການຊຸກຍູ້ສົ່ງເສີມໃຫ້ຊາວໜຸ່ມເຫັນຄວາມສຳຄັນໃນການຝຶກວິຊາຊີບ ແລະ ພັດທະນາສີມືແຮງງານໃຫ້ຫຼາຍຂຶ້ນ, ເຊິ່ງພັກ ແລະ ລັດຖະບານລາວ ຍາມໃດກໍຖືເອົາການພັດທະນາຄົນເປັນບັນຫາສຳຄັນ ແລະ ເປັນໃຈກາງຂອງທຸກວຽກງານ, ເຊິ່ງການພັດທະນາເສດຖະກິດສັງຄົມຈະປະສົບຜົນສຳເລັດໄດ້ ແມ່ນປະກອບດ້ວຍຫຼາຍປັດໄຈ, ແຕ່ປັດໄຈທີ່ຕັດສິນກວ່າໝູ່ ແມ່ນຄົນທີ່ມີຄວາມຮູ້ຄວາມສາມາດ, ສີມື, ມີລະບຽບວິໄນການອອກແຮງງານຢ່າງເຂັ້ມງວດ ແລະ ມີຄຸນສົມບັດສິນທຳປະຕິບັດ, ບວກກັບຫົວຄິດປະດິດສ້າງ, ກ້າເຮັດ, ກ້າຮັບຜິດຊອບ. ກະຊວງແຮງງານສະຫວັດດີການສັງຄົມ ເຊິ່ງໄດ້ຮັບການມອບໝາຍຈາກລັດຖະບານໃຫ້ຮັບຜິດຊອບວຽກງານການພັດທະນາສີມືແຮງງານ ໄດ້ກຳນົດໃນແຜນວຽກພັດທະນາໄລຍະປີ 2021 ຫາ 2025 ໂດຍຊຸກຍູ້ ແລະ ສົ່ງເສີມຈັດແຂ່ງຂັນສີມືແຮງງານລະດັບທ້ອງຖິ່ນ, ລະດັບຊາດ ແລະ ເຂົ້າຮ່ວມແຂ່ງຂັນສີມືແຮງງານລະດັບສາກົນ. ການແຂ່ງຂັນຄັ້ງນີ້ ເພື່ອຄັດເລືອກເອົານັກແຂ່ງຂັນສີມືແຮງງານ ຜູ້ທີ່ມີສີມືແຮງງານດີເລີດ ຕາງໜ້າທີມຊາດລາວ ເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນ ຄັ້ງທີ 14 ຢູ່ປະເທດຟີລິບປິນ, ເຊິ່ງຈະຈັດຂຶ້ນວັນທີ 22 ຫາ 25 ສິງຫາ 2025 ຢູ່ສູນການຄ້າສາກົນນະຄອນຫຼວງມະນີລາ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ຄາດວ່າຈະສົ່ງເຂົ້າຮ່ວມແຂ່ງຂັນຫ້າສາຂາຊ່າງ ຄື ຕິດຕັ້ງໄຟຟ້າໃນອາຄານ, ເຕັກໂນໂລຊີອອກແບບກຣາຟິກ, ປຸງແຕ່ງອາຫານ, ເຮັດຕູ້ໄມ້ ແລະ ເຕັກໂນໂລຊີເວັບໄຊ. ໃນນີ້ມີຄູຝຶກ 59 ທ່ານ, ນັກແຂ່ງຂັນ 72 ທ່ານ ທີ່ມາຈາກສະຖາບັນພັດທະນາສີມືແຮງງານ, ສູນພັດທະນາສີມືແຮງງານ, ບໍລິສັດຕ່າງໆໃນທົ່ວປະເທດ, ໂດຍຈະຄັດເລືອກເອົາຜູ້ທີ່ມີຄະແນນດີເດັ່ນ ເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ທີ່ປະເທດຟີລິບປິນ. ນະຄອນຫຼວງວຽງຈັນ ແລະ ແຂວງເສສວນ ເສີມຂະຫຍາຍການຮ່ວມມືສອງຝ່າຍ. ພິທີພົບປະສອງຝ່າຍລະຫວ່າງນະຄອນຫຼວງວຽງຈັນກັບແຂວງເສສວນ ສາທາລະນະລັດປະຊາຊົນຈີນ ຈັດຂຶ້ນວັນທີ 28 ເມສາ 2025 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍມີສະຫາຍ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ສະຫາຍນາງ ຊື ສຽວລິນ ເຈົ້າແຂວງເສສວນ, ມີສະຫາຍນາງ ຝາງຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍຄະນະຜູ້ແທນສອງຝ່າຍເຂົ້າຮ່ວມ. ສະຫາຍ ອາດສະພັງທອງ ສີພັນດອນ ໄດ້ກ່າວຕ້ອນຮັບ ພ້ອມຕີລາຄາສູງຕໍ່ການມາຢ້ຽມຢາມ ແລະ ພົບປະເຮັດວຽກຮ່ວມກັນຂອງຄະນະຜູ້ແທນສອງຝ່າຍ, ຊຶ່ງສະແດງໃຫ້ເຫັນຄວາມສຳເລັດທີ່ສອງນະຄອນຈະຮ່ວມກັນຈັດຕັ້ງປະຕິບັດ ແລະ ຜັນຂະຫຍາຍການປະກອບສ່ວນ ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອການຮ່ວມມືແບບເພື່ອນມິດຍຸດທະສາດ ຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ. ພ້ອມທັງໄດ້ລາຍງານວ່າ ນະຄອນຫຼວງວຽງຈັນເປັນທີ່ຕັ້ງຍຸດທະສາດສຳຄັນດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ການຕ່າງປະເທດ, ເປັນທີ່ຕັ້ງຂອງອົງການສູງສຸດຂອງພັກ, ລັດຖະບານ, ສະຖານທູດ ແລະ ອົງການຈັດຕັ້ງສາກົນ ແລະ ສຳນັກງານຕ່າງໆຂອງລັດຖະບານ, ຊຶ່ງເປັນເຂດທີ່ໝັ້ນ ທີ່ມີທົ່ງພຽງເປັນສ່ວນໃຫຍ່, ເຕັມໄປດ້ວຍເຂົ້າປາອາຫານທີ່ອຸດົມສົມບູນ, ມີເນື້ອທີ່ 3,900 ກວ່າກິໂລຕາແມັດ, ປະຊາກອນປະມານ 1.3 ລ້ານຄົນ, ລວມທັງຄົນສັນຊາດລາວ ແລະ ຕ່າງປະເທດ, ປະກອບມີເກົ້າເມືອງ, 481 ບ້ານ, ມີຫ້າເຂດເສດຖະກິດພິເສດ. ດ້ານການລົງທຶນຢູ່ນະຄອນຫຼວງວຽງຈັນ, ສາທາລະນະລັດປະຊາຊົນຈີນເປັນອັນດັບໜຶ່ງ. ໃນນີ້ກໍລວມມີນັກທຸລະກິດແຂວງເສສວນ ແລະ ມີສະພາການຄ້າແຂວງເສສວນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວທີ່ມາລົງທຶນ. ສຳລັບການພົວພັນຮ່ວມມືລະຫວ່າງນະຄອນຫຼວງວຽງຈັນກັບແຂວງເສສວນໃນໄລຍະຜ່ານມາ, ການນຳນະຄອນຫຼວງວຽງຈັນໄດ້ຮັບເຊີນຈາກນະຄອນເຊິນຕູ ແລະ ແຂວງເສສວນ ເດີນທາງມາເຂົ້າຮ່ວມກອງປະຊຸມຫົວຂໍ້ຕ່າງໆຫຼາຍຄັ້ງ, ໂດຍສະເພາະເດືອນເມສາ 2024 ຂ້າພະເຈົ້າໄດ້ເດີນທາງໄປຢ້ຽມຢາມ ແລະ ພົບປະກັບສະຫາຍ ຫວາງ ສຽງ ອະດີດເຈົ້າແຂວງເສສວນ. ເດືອນພະຈິກ 2024 ຮອງເຈົ້າຄອງນະຄອນຫຼວງວຽງຈັນກໍໄດ້ນຳພາຄະນະເດີນທາງໄປເຂົ້າຮ່ວມກອງປະຊຸມນະຄອນມິດຕະພາບສາກົນ ແລະ ໄດ້ລົງນາມບົດບັນທຶກການຮ່ວມມືວ່າດ້ວຍການສ້າງຕັ້ງນະຄອນ ແລະ ແຂວງມິດຕະພາບ ລະຫວ່າງນະຄອນຫຼວງວຽງຈັນ ແລະ ແຂວງເສສວນ. ໃນປີນີ້, ສະຫາຍກໍໄດ້ນຳພາຄະນະເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນເປັນທາງການ, ເຊິ່ງການເດີນທາງມາໃນຄັ້ງນີ້ເປັນບາດກ້າວສຳຄັນທີ່ຈະສ້າງໃຫ້ສອງນະຄອນ ແລະ ແຂວງມີການລົງເລິກ ແລະ ຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກຮ່ວມມືນຳກັນ, ເພີ່ມທະວີຄວາມເຂົ້າໃຈລະຫວ່າງສອງນະຄອນ ແລະ ແຂວງໃຫ້ເລິກເຊິ່ງ ແລະ ຮ່ວມກັນຊຸກຍູ້ການຮ່ວມມືແບບມິດຕະພາບນຳກັນໃນຕໍ່ໜ້າ. ເນື່ອງຈາກສອງນະຄອນ ແລະ ແຂວງມີເງື່ອນໄຂສະດວກ ແລະ ທ່າແຮງຈຸດພິເສດທີ່ດີຫຼາຍດ້ານ ເຊັ່ນ ມີສາຍການບິນບິນຕົງແຕ່ວຽງຈັນ-ເຊິນຕູ, ມີເສັ້ນທາງລົດໄຟລາວ-ຈີນທີ່ເປັນທ່າແຮງສຳຄັນຫຼາຍດ້ານໃນການເຊື່ອມຕໍ່ການຮ່ວມມືກັນ. ໂອກາດນີ້, ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ສະເໜີການແລກປ່ຽນ ແລະ ຮ່ວມມືກັນບາງດ້ານ ຄື ສະເໜີໃຫ້ມີການແລກປ່ຽນບົດຮຽນຊຸກຍູ້ສົ່ງເສີມເຊິ່ງກັນແລະກັນ ເພື່ອພັດທະນາຮູບແບບການຮຽນຮູ້, ການສຶກສາທີ່ມີຄວາມທັນສະໄໝ ແລະ ມີຫຼາຍສີສັນກວ່າເກົ່າ, ແນໃສ່ເພື່ອພັດທະນາບຸກຄະລາກອນ ກໍຄືນັກສຶກສາ ໃຫ້ກາຍເປັນຜູ້ທີ່ມີຄວາມຮູ້, ຄວາມສາມາດ ແລະ ມີຄຸນນະພາບການສຶກສາທີ່ດີໃນອະນາຄົດ. ສະເໜີໃຫ້ ມີການສົ່ງເສີມການຮ່ວມມືດ້ານວັດທະນະທຳ ແລະ ການທ່ອງທ່ຽວດ້ວຍຫຼາຍຮູບແບບ, ໂດຍສະເພາະການທ່ອງທ່ຽວດ້ານວັດທະນະທຳ, ສະຖານທີ່ທ່ອງທ່ຽວແບບປະຫວັດສາດ, ລວມທັງການທ່ອງທ່ຽວແບບທຳມະຊາດ ເພື່ອໃຫ້ມີຄວາມຍືນຍົງໃນຕໍ່ໜ້າ. ສະເໜີໃຫ້ມີການສ້າງກົນໄກການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ໂດຍການນຳໃຊ້ນະວັດຕະກຳທີ່ທັນສະໄໝ ເພື່ອຊ່ວຍໃນການປະສານງານຮ່ວມມືສອງຝ່າຍ, ຫຼາຍຝ່າຍ, ທັງເປັນການສົ່ງເສີມການດຶງດູດນັກລົງທຶນທີ່ສົນໃຈໃນການປະກອບສ່ວນໃນໂຄງການຕ່າງໆ ໃຫ້ສາມາດປາກົດຜົນເປັນຈິງ. ກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກເມືອງຫາດຊາຍຟອງ. ກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດຂຶ້ນວັນທີ 24 ຫາ 25 ເມສາ 2025 ຢູ່ຫ້ອງວ່າການປົກຄອງເມືອງດັ່ງກ່າວ, ໂດຍເປັນປະທານຂອງສະຫາຍ ບຸນເພັງ ສີນະວົງພອນ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງຫາດຊາຍຟອງ, ໂດຍມີສະຫາຍ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະບໍລິຫານງານພັກເມືອງ, ເລຂາໜ່ວຍພັກ, ແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມ. ສະຫາຍ ບຸນເພັງ ສີນະວົງພອນ ໄດ້ຜ່ານບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຕີລາຄາຜົນຂອງການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 7 ສະແດງໃຫ້ເຫັນຄວາມເອົາໃຈໃສ່ຂອງຄະນະບໍລິຫານງານພັກເມືອງ ທີ່ໄດ້ນຳພາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ໄປຕາມທິດຫັນປ່ຽນໃໝ່ຂອງພັກ, ໂດຍສະເພາະມະຕິວ່າດ້ວຍການສ້າງນະຄອນຫຼວງວຽງຈັນໃນໄລຍະໃໝ່ ທີ່ໄດ້ຄົ້ນຄວ້າເຂົ້າໃນແຜນດຳເນີນງານ 5 ປີຂອງຕົນຢ່າງມີວິທະຍາສາດ, ສອດຄ່ອງກັບຈຸດພິເສດ ແລະ ທ່າແຮງຂອງເມືອງ ໃຫ້ໄປລວງດຽວກັນກັບວຽກງານອົງການປົກຄອງ ທີ່ໄດ້ຫັນເອົາພະນັກງານການນຳຫຼັກແຫຼ່ງ ລົງເຮັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ໂດຍສະເພາະນຳເອົາແນວທາງ, ມະຕິຄຳສັ່ງ, ລະບຽບກົດໝາຍຕ່າງໆ ໂຄສະນາ, ເຜີຍແຜ່, ສອດຫ້ອຍເຂົ້າທຸກຂົງເຂດວຽກງານຕາມສີ່ຄາດໝາຍ, ສີ່ເນື້ອໃນ ໃຫ້ອົງການປົກຄອງແຕ່ລະຂັ້ນຮັບຮູ້, ເຂົ້າໃຈ ແລະ ພ້ອມກັນປະກອບສ່ວນປົກປັກຮັກສາ ແລະ ສ້າງສາພັດທະນາເມືອງຫາດຊາຍຟອງ, ໂດຍສະເພາະວຽກງານແນວທາງ ປກຊ ປກສ ຂອງພັກ ສືບຕໍ່ຜັນຂະຫຍາຍມູນເຊື້ອ, ຫັນເອົາກຳລັງລົງສູ່ຮາກຖານ ເພື່ອປະຕິບັດສອງໜ້າທີ່ຍຸດທະສາດຂອງພັກ, ນຳພາກໍ່ສ້າງ ແລະ ປັບປຸງກຳລັງໃຫ້ມີຄວາມໜັກແໜ້ນ, ເຂັ້ມແຂງດ້ານການຈັດຕັ້ງ ແລະ ແບບແຜນວິທີເຮັດວຽກ ນັບແຕ່ຂັ້ນເມືອງຮອດຮາກຖານບ້ານ, ໂດຍສຸມໃສ່ສ້າງຄອບຄົວ ແລະ ບ້ານ ປກຊ ປກສ ເຂັ້ມແຂງ, ປະສານສົມທົບກັບກົມກອງສູນກາງນະຄອນຫຼວງວຽງຈັນ ໃນການປົກປັກຮັກສາຕາມຊາຍແດນ, ການແກ້ໄຂປາກົດການຫຍໍ້ທໍ້ ແລະ ສ້າງເມືອງຫາດຊາຍຟອງໃຫ້ມີຄວາມສະຫງົບໂດຍພື້ນຖານ, ນຳພາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຄັ້ງທີ 7 ຂອງເມືອງໃຫ້ສຳເລັດຕາມລະດັບຄາດໝາຍທີ່ວາງໄວ້, ຄຸ້ມຄອງ ແລະ ພັດທະນາຕົວເມືອງຕາມແຜນຝັງກວມລວມຂອງນະຄອນຫຼວງວຽງຈັນ, ປະຕິບັດສາມຕົວຊີ້ວັດຂອງຫົກ ສ ຄື ສະຫງົບ, ສະອາດ, ສ ສີຂຽວ ແລະ ກຳນົດເອົາບ້ານທ່າເຮືອເປັນເຂດເທດສະບານເມືອງ, ເພີ່ມທະວີຄວາມສັກສິດຕໍ່ການຄຸ້ມຄອງບໍລິຫານລັດ ນັບແຕ່ຂັ້ນເມືອງຮອດຂັ້ນບ້ານ ໃຫ້ສອດຄ່ອງ, ສະດວກ, ວ່ອງໄວ ແລະ ມີຄວາມໂປ່ງໃສ, ຮັບໃຊ້ປະຊາຊົນ ເພື່ອສ້າງຄວາມເຊື່ອໝັ້ນຕໍ່ການນຳພາຊີ້ນຳຂອງພັກ ແລະ ຄຸ້ມຄອງລັດ, ປັບປຸງກົນຈັກການຈັດຕັ້ງ, ແບບແຜນການເຮັດວຽກ, ກຳແໜ້ນພາລະບົດບາດ, ສິດ ແລະ ໜ້າທີ່ ໂດຍປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ແຕ່ຂັ້ນເທິງຮອດຮາກຖານບ້ານ ແລະ ຮູ້ນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນວຽກງານນັບມື້ໃຫ້ຫຼາຍຂຶ້ນ. ສຳລັບແຜນການ 5 ປີຕໍ່ໜ້າ 2025 ຫາ 2029 ອົງຄະນະພັກເມືອງຫາດຊາຍຟອງ ຈະຍົກສູງບົດບາດການນຳພາຂອງພັກ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສົ່ງເສີມການຜະລິດກະສິກຳສະອາດ, ຫັດຖະກຳເປັນສິນຄ້າ, ຕິດພັນກັບອຸດສາຫະກຳປຸງແຕ່ງ ແລະ ການບໍລິການທ່ອງທ່ຽວແບບສີຂຽວຍືນຍົງ, ພ້ອມທັງວາງເກົ້າຄາດໝາຍສູ້ຊົນ ແລະ ແຜນວຽກຈຸດສຸມແຕ່ລະດ້ານ, ໂດຍສະເພາະຂົງເຂດວຽກງານ ປກຊ, ປກສ ສູ້ຊົນເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນເພີ່ມຂຶ້ນຂອງຕົວເລກໃນແຕ່ລະປີ, ລວມຍອດຜະລິດຕະພັນໃຫ້ໄດ້ 4,544 ຕື້ກີບ, ຊຸກຍູ້ສົ່ງເສີມໂຄງການລົງທຶນຂອງພາກສ່ວນທີ່ມາລົງທຶນຢູ່ເມືອງຫາດຊາຍຟອງ ໃຫ້ດຳເນີນໄປຕາມແຜນ ແລະ ສົ່ງເສີມການຜະລິດເຂົ້ານາປີຂອງປະຊາຊົນໃຫ້ໄດ້ 4.6 ໂຕນຕໍ່ເຮັກຕາ, ປູກພືດຜັກ ແລະ ລ້ຽງສັດ ສະໜອງທາດຊີ້ນໃຫ້ຕະຫຼາດຕາມຄວາມຕ້ອງການ, ສົ່ງເສີມຜະລິດຕະພັນຕົວແບບ ໜຶ່ງບ້ານ ໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ ແລະ ເພີ່ມຂຶ້ນ 3 ຫາ 5 ຫົວໜ່ວຍ ແລະ ພັດທະນາຕະຫຼາດໃຫ້ຂະຫຍາຍຕົວຕໍ່ເນື່ອງ. ໂອກາດນີ້ຍັງໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດທີ 8 ບົນພື້ນຖານຫຼັກການປະຊາທິປະໄຕທາງຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້ 25 ສະຫາຍ, ຍິງສາມສະຫາຍ. ໃນນີ້ໄດ້ເລືອກເອົາສະຫາຍ ບຸນເພັງ ສີນະວົງພອນ ເປັນເລຂາຄະນະບໍລິຫານງານພັກເມືອງຫາດຊາຍຟອງ ສະໄໝທີ 8 ພ້ອມທັງໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກນະຄອນຫຼວງວຽງຈັນ ແລະ ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກສະຫາຍ ຊົງເລົ່າ ຍົງນູ ຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. IMF ຫຼຸດການຄາດຄະເນການເຕີບໂຕທົ່ວໂລກ. ບົດລາຍງານການຄາດຄະເນເສດຖະກິດໂລກທີ່ປະກາດເມື່ອບໍ່ດົນມານີ້, ກອງທຶນເງິນສາກົນຄາດຄະເນວ່າ ການເຕີບໂຕ GDP ທົ່ວໂລກບັນລຸ 2.8 ສ່ວນຮ້ອຍໃນປີ 2025 ຕ່ຳກວ່າ 0.5 ຄະແນນ ເມື່ອທຽບໃສ່ WEO ປະກາດໃນເດືອນມັງກອນ. IMF ຄາດຄະເນວ່າປີ 2026 ການເຕີບໂຕ GDP ທົ່ວໂລກຈະບັນລຸ 3 ສ່ວນຮ້ອຍ, ຫຼຸດ 0.3 ຄະແນນ. IMF ເນັ້ນໜັກບັນດາການຄາດຄະເນດັ່ງກ່າວ ໄດ້ຍົກອອກມາຍ້ອນຄວາມຂາດສະຖຽນລະພາບດ້ານນະໂຍບາຍ ກໍຄືຄວາມເຄັ່ງຕຶງດ້ານການຄ້າທີ່ເຮັດໃຫ້ຄວາມຕ້ອງການອ່ອນແອລົງ. ມູນຄ່າການຄ້າຂາຍຍ່ອຍສິນຄ້າບໍລິໂພກຂອງຈີນບັນລຸ 12.470 ຕື້ຢວນ. ໃນທ້າຍອາທິດທີ່ຜ່ານມາ, ອີງຕາມຂໍ້ມູນລ່າສຸດຂອງກະຊວງການຄ້າຈີນເປີດເຜີຍໃຫ້ຮູ້ວ່າ, ໄຕມາດທຳອິດຂອງປີ 2025 ມູນຄ່າການຄ້າຂາຍຍ່ອຍສິນຄ້າບໍລິໂພກຂອງຈີນບັນລຸ 12,470 ຕື້ຢວນ, ເພີ່ມຂຶ້ນ 4.6 ສ່ວນຮ້ອຍເມື່ອທຽບໃສ່ໄລຍະດຽວກັນຂອງປີ 2024, ຈັ່ງວ່າການເຕີບໂຕໃນທົ່ວປີ 2024 ເພີ່ມຂຶ້ນ 1.1 ສ່ວນຮ້ອຍ. ໃນນັ້ນ, ສະເພາະໃນເດືອນມີນາແລ້ວນີ້ແມ່ນເພີ່ມຂຶ້ນ 5.9 ສ່ວນຮ້ອຍ. ນອກນີ້, ໃນໄຕມາດທຳອິດຂອງປີ 2025 ລາຍຈ່າຍສຳລັບການບໍລິໂພກສະເລ່ຍຕໍ່ຫົວຄົນຂອງປະຊາຊົນເພີ່ມຂຶ້ນ 5.2 ສ່ວນຮ້ອຍເມື່ອທຽບໃສ່ໄລຍະດຽວກັນຂອງປີ 2024, ຂະນະທີ່ລາຍຈ່າຍສຳລັບການບໍລິໂພກໄດ້ຊຸກຍູ້ລວມຍອດຜະລິດຕະພັນພາຍໃນ ຫຼື GDP ເຕີບໂຕ 2.8 ສ່ວນຮ້ອຍ, ເຮັດໃຫ້ບົດບາດການພັດທະນາພື້ນຖານຕໍ່ການພັດທະນາເສດຖະກິດໄດ້ຮັບການປັບປຸງເຂັ້ມແຂງຂຶ້ນຕື່ມອີກ. ພະຍາກອນອາກາດປະຈຳວັນທີ 29 ເມສາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍໃນແຕ່ລະພາກ ແລະ ຈະມີຝົນຕົກປານກາງຫາໜັກ ພ້ອມມີໝາກເຫັບຕົກ ແລະ ມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກເໜືອ. ພະຍາກອນອາກາດແຕ່ 7 ໂມງຂອງວັນທີ 29 ຫາ 7 ໂມງຂອງວັນທີ 30 ເມສາ 2025. ພາກເໜືອດ້ານຕາເວັນອອກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະມີຝົນຕົກໃນລະດັບປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມມີໝາກເຫັບຕົກ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 15 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນໃນຕອນບ່າຍ, ພ້ອມມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະມີຝົນຕົກໃນລະດັບປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມມີໝາກເຫັບຕົກ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມລະຫວ່າງ 19 ຫາ 34 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມລະຫວ່າງ 25 ຫາ 35 ອົງສາ. ພາກກາງ ອາກາດຮ້ອນຫາຮ້ອນເອົ້າ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 34 ອົງສາ. ພາກໃຕ້ ອາກາດຮ້ອນຫາຮ້ອນເອົ້າ, ພ້ອມມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍ, ອຸນຫະພູມລະຫວ່າງ 23 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມລະຫວ່າງ 16 ຫາ 27 ອົງສາ. ຕໍ່ໄປ, ເຊີນທ່ານຮັບຟັງບົດຊົມເຊີຍວັນກຳມະກອນສາກົນຄົບຮອບ 139 ປີຢ່າງສຸດໃຈ. ກ່ອນໜ້ານີ້ 139 ປີ, ພາຍໃຕ້ແອກປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນ ແລະ ຊາວພວກແຮງງານ ໄດ້ຖືກພວກນາຍທຶນກົດຂີ່ຂູດຮີດຢ່າງໜັກໜ່ວງ, ພາຍໃຕ້ເງື່ອນໄຂຂອງການອອກແຮງງານໃນໂຮງຈັກໂຮງງານ ແລະ ພື້ນຖານການຜະລິດທີ່ໜັກໜ່ວງ, ຫຍຸ້ງຍາກລຳບາກ, ມີຄວາມສ່ຽງຕໍ່ສຸຂະພາບ, ຄວາມປອດໄພຂອງຊີວິດ ແລະ ດ້ວຍຄ່າແຮງງານທີ່ຕ່ຳ. ໃນວັນທີ 1 ພຶດສະພາ 1886 ຢູ່ບັນດາໂຮງຈັກໂຮງງານຂອງເມືອງຊິຄາໂກ ແລະ ໃນຕົວເມືອງທີ່ສຳຄັນຂອງສະຫະລັດອາເມລິກາ 5,000 ກວ່າແຫ່ງ, ຊາວກຳມະກອນ ແລະ ຜູ້ອອກແຮງງານເກືອບ 400,000 ຄົນ ໄດ້ລຸກຂຶ້ນຕໍ່ສູ້ກັບພວກນາຍທຶນທີ່ເປັນເຈົ້າຂອງໂຮງຈັກໂຮງງານ ເພື່ອທວງເອົາສິດທິໃນດ້ານຕ່າງໆ ແລະ ຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕໍ່ຊາວກຳມະກອນ ແລະ ຜູ້ອອກແຮງງານ ຄື ໃນມື້ໜຶ່ງເຮັດວຽກບໍ່ເກີນ 8 ຊົ່ວໂມງ, 8 ຊົ່ວໂມງເພື່ອການພັກຜ່ອນ ແລະ ອີກ 8 ຊົ່ວໂມງເພື່ອການຄົ້ນຄວ້າ, ສຶກສາຮ່ຳຮຽນ. ຊຶ່ງໃນເວລາຕໍ່ມາ, ຄຳຮຽກຮ້ອງດັ່ງກ່າວນີ້ໄດ້ກາຍເປັນສຽງລະຄັງທອງປ່າວເຕືອນ ແລະ ປຸກຂະບວນການຕໍ່ສູ້ຂອງຊາວກຳມະກອນ ແລະ ຜູ້ອອກແຮງງານຢູ່ບັນດາປະເທດໃນທົ່ວໂລກຢ່າງແຂງແຮງກວ້າງຂວາງ ແລະ ໄດ້ກາຍມາເປັນມູນເຊື້ອອັນດີງາມໃນຂະບວນການຕໍ່ສູ້ຂອງຊາວກຳມະກອນ ແລະ ຜູ້ອອກແຮງງານ ເພື່ອທວງເອົາສິດທິ ແລະ ຜົນປະໂຫຍດອັນຊອບທຳຂອງຕົນຈົນມາຮອດປັດຈຸບັນ. ສຳລັບຢູ່ລາວ, ເລີ່ມແຕ່ມີການນຳພາຂອງພັກຄອມມູນິດອິນໂດຈີນ ແລະ ການນຳພາໂດຍກົງຂອງຄະນະພັກແຄວ້ນລາວເປັນຕົ້ນມາ, ຂະບວນການຕໍ່ສູ້ຂອງຊາວກຳມະກອນ ແລະ ຜູ້ອອກແຮງງານຢູ່ໂຮງຈັກໂຮງງານຫຼາຍບ່ອນກໍໄດ້ເລີ່ມກໍ່ຕົວ ແລະ ຂະຫຍາຍຕົວເລື້ອຍໆມາ, ໂດຍສະເພາະພາຍຫຼັງທີ່ພັກເຮົາໄດ້ຮັບການສ້າງຕັ້ງຂຶ້ນປີ 1955 ພັກເຮົາກໍໄດ້ສືບຕໍ່ຊີ້ນຳນຳພາ, ຈັດຕັ້ງປຸກລະດົມ, ສຶກສາອົບຮົມ ແລະ ເສີມຂະຫຍາຍກຳລັງແຮງຂອງຊາວກຳມະກອນ ແລະ ຜູ້ອອກແຮງງານ, ຮ່ວມກັບປະຊາຊົນບັນດາຊັ້ນຄົນ ແລະ ເຜົ່າຕ່າງໆ ເຂົ້າໃນສະໜາມຮົບແຫ່ງການຕໍ່ສູ້, ການອອກແຮງງານຜະລິດ ເພື່ອປົກປັກຮັກສາ ແລະ ພັດທະນາເຂດປົດປ່ອຍໃຫ້ມີຄວາມເຂັ້ມແຂງໃນທຸກດ້ານ, ປະກອບສ່ວນເຂົ້າໃນຜົນງານລວມແຫ່ງພາລະກິດກູ້ຊາດຕ້ານຈັກກະພັດຜູ້ຮຸກຮານ ແລະ ລູກມືກ້າວຂຶ້ນຍາດເອົາໄຊຊະນະຢ່າງສົມບູນ ດ້ວຍການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975. ມາຮອດໄລຍະໃໝ່, ພາຍໃຕ້ການນຳພາຂອງພັກ, ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວ ໄດ້ສືບຕໍ່ເສີມຂະຫຍາຍມູນເຊື້ອຮັກຊາດ, ຄວາມດຸໝັ່ນຂະຫຍັນພຽນ, ຕິດພັນກັບການຍົກສູງນ້ຳໃຈເປັນເຈົ້າປະເທດຊາດ, ເປັນເຈົ້າສັງຄົມ, ອຸທິດກຳລັງແຮງ, ສະຕິປັນຍາ ເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດດ້ວຍຄວາມຕັ້ງໜ້າ. ໃນນີ້, ການຈັດຕັ້ງສະຫະພັນກຳມະບານຂັ້ນຕ່າງໆ ໄດ້ຮັບການປັບປຸງທາງດ້ານການຈັດຕັ້ງທີ່ເປັນລະບົບຄົບຊຸດ ແລະ ການເຄື່ອນໄຫວນັບມື້ນັບກວ້າງຂວາງ, ມີຊີວິດຊີວາ ແລະ ມີຄຸນນະພາບສູງຂຶ້ນ. ວຽກການພັດທະນາຖັນແຖວກຳມະກອນ ແລະ ຊາວຜູ້ອອກແຮງງານ ໄດ້ຮັບການປັບປຸງ ແລະ ເສີມຂະຫຍາຍດ້ວຍຄຸນນະພາບໃໝ່ທີ່ສູງຂຶ້ນ, ສ້າງເງື່ອນໄຂໃຫ້ອົງການສະຫະພັນກຳມະບານແຕ່ລະຂັ້ນ, ຊາວກະສິກອນ ແລະ ຜູ້ອອກແຮງງານໃນທຸກຂົງເຂດ ໄດ້ເປັນເຈົ້າການໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກ ໂດຍຜ່ານການເຂົ້າຮ່ວມຂະບວນການຜະລິດ, ຂະບວນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ເງິນຕາ, ການຄຸ້ມຄອງລາຄາສິນຄ້າ, ການເຂົ້າຮ່ວມໃນຂະບວນການກໍ່ສ້າງຮາກຖານການເມືອງ, ການພັດທະນາຊົນນະບົດ, ການແກ້ໄຂຄວາມທຸກຍາກໃນໝູ່ປະຊາຊົນ, ການເຂົ້າຮ່ວມວຽກການສາມສ້າງ, ການປັບປຸງເພື່ອຍົກສູງຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ. ແຕ່ເຖິງແນວໃດກໍຕາມ, ເມື່ອທຽບໃສ່ຄວາມຮຽກຮ້ອງຕ້ອງການເພື່ອການພັດທະນາຕົນເອງ, ກໍຄືການອຸທິດຕົນເປັນກຳລັງແຮງໃຫ້ແກ່ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່ແລ້ວ, ເຫັນວ່າຄຸນນະພາບຂອງການຈັດຕັ້ງສະຫະພັນກຳມະບານແຕ່ລະຂັ້ນ, ໂດຍສະເພາະແມ່ນຢູ່ຂັ້ນຮາກຖານ ບໍ່ທັນໜັກແໜ້ນເທົ່າທີ່ຄວນ. ຂະບວນການເຄື່ອນໄຫວຂອງຊາວກຳມະກອນ ແລະ ຜູ້ອອກແຮງງານຍັງບໍ່ທັນແຂງແຮງ, ຟົດຟື້ນ, ມີຫຼາກຫຼາຍສີສັນ ແລະ ຍັງຂາດລັກສະນະຕໍ່ເນື່ອງ. ຄະນະພັກ ແລະ ອົງການປົກຄອງໃນບາງຂັ້ນ, ບາງບ່ອນ ຍັງຂາດຄວາມເອົາໃຈໃສ່ໃນການຊີ້ນຳ, ນຳພາຕໍ່ສະຫະພັນກຳມະບານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຈຳນວນໜຶ່ງຍັງຖືເບົາການພັດທະນາ ແລະ ການຝຶກຝົນຫຼໍ່ຫຼອມຕົນເອງຈຳນວນບໍ່ໜ້ອຍ, ຍັງຂາດຄວາມເປັນເຈົ້າການ ແລະ ຄວາມຕັ້ງໜ້າໃນການເຂົ້າຮ່ວມຂະບວນການເຄື່ອນໄຫວຂອງກຳມະບານ. ການເຜີຍແຜ່ເພື່ອສ້າງສະຕິກົດໝາຍຢູ່ໃນຖັນແຖວກຳມະກອນ ແລະ ຊາວຜູ້ອອກແຮງງານ ຍັງບໍ່ທັນໄດ້ຮັບການເອົາໃຈໃສ່ເທົ່າທີ່ຄວນ. ຫົວໜ່ວຍການຜະລິດ, ຫົວໜ່ວຍທຸລະກິດ, ໂຮງຈັກໂຮງງານຈຳນວນບໍ່ໜ້ອຍ ບໍ່ທັນໄດ້ເອົາໃຈໃສ່ກ່ຽວກັບດ້ານສະຫວັດດີການ, ສິດ ແລະ ຜົນປະໂຫຍດຕໍ່ຜູ້ອອກແຮງງານ ຕາມທີ່ໄດ້ກຳນົດໄວ້ຢູ່ໃນກົດໝາຍຢ່າງເຕັມສ່ວນ ແລະ ດ້ານອື່ນໆ. ໃນປັດຈຸບັນ, ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນ ພວມສຸມໃສ່ກຳລັງແຮງເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃນປີສຸດທ້າຍ, ຕິດພັນກັບການກະກຽມທຸກເງື່ອນໄຂ ແລະ ຄວາມພ້ອມເພື່ອກ້າວເຂົ້າສູ່ໄລຍະໃໝ່, ເຊິ່ງແມ່ນໄລຍະແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ສ້າງພື້ນຖານອັນໜັກແໜ້ນ ເພື່ອພາປະເທດຊາດໃຫ້ຫຼຸດພົ້ນອອກຈາກສະພາວະປະເທດດ້ອຍພັດທະນາ. ສຳລັບຖັນແຖວກຳມະກອນ ແລະ ຊາວຜູ້ອອກແຮງງານລາວ ກໍແມ່ນໄລຍະທີ່ພວກເຂົາພວມສຸມໃສ່ແຂ່ງຂັນກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງສະຫະພັນກຳມະບານລາວ ພາຍໃຕ້ຂໍ້ແຂ່ງຂັນຫ້າເປັນເຈົ້າຂອງກຳມະບານລາວ ຕິດພັນກັບຂະບວນການຮັກຊາດ ແລະ ພັດທະນາ. ສະນັ້ນ, ສະຫະພັນກຳມະບານແຕ່ລະຂັ້ນຕ້ອງໄດ້ສືບຕໍ່ຕັ້ງໜ້າປັບປຸງຕົນເອງ, ນັບທັງການຈັດຕັ້ງ ແລະ ການເຄື່ອນໄຫວໃຫ້ໜັກແໜ້ນ, ຖືກຕ້ອງ, ສອດຄ່ອງກັບສະພາບ ແລະ ເງື່ອນໄຂໃໝ່, ແນໃສ່ເຮັດລ່ອນບົດບາດໃນຖານະທີ່ເປັນຕົວແທນແຫ່ງສິດຜົນປະໂຫຍດທີ່ຖືກກົດໝາຍ ແລະ ຊອບທຳຂອງສະມາຊິກອົງການຕົນ. ພ້ອມດຽວກັນນີ້ ກໍເຮັດລ່ອນສອງໜ້າທີ່ພື້ນຖານ ຄື ສຶກສາອົບຮົມ ແລະ ປົກປ້ອງຜົນປະໂຫຍດຂອງຖັນແຖວກຳມະກອນ ແລະ ຊາວຜູ້ອອກແຮງງານ. ອັນສຳຄັນແມ່ນອົງການຈັດຕັ້ງກຳມະບານແຕ່ລະຂັ້ນຕ້ອງຕັ້ງໜ້າສຸມໃສ່ປັບປຸງຮູບການ ແລະ ເນື້ອໃນການເຄື່ອນໄຫວຂອງຕົນ ໃຫ້ມີຫຼາຍຮູບຫຼາຍສີ, ແທດຕົວຈິງ, ມີຊີວິດຊີວາ ແລະ ມີຄຸນນະພາບສູງ. ຄະນະພັກ, ອົງການປົກຄອງທຸກຂັ້ນຕ້ອງເພີ່ມທະວີການນຳພາຂອງຕົນຕໍ່ອົງການສະຫະພັນກຳມະບານໃຫ້ແຂງແຮງ ແລະ ມີຄວາມໜັກແໜ້ນ, ສ້າງເງື່ອນໄຂໃຫ້ເຂົາເຈົ້າໄດ້ເສີມຂະຫຍາຍບົດບາດ ແລະ ໜ້າທີ່ຂອງຕົນຢ່າງເຕັມສ່ວນ ເພື່ອເຂົ້າຮ່ວມໃນວຽກການກໍ່ສ້າງພັກ ແລະ ປັບປຸງລັດໃຫ້ເຂັ້ມແຂງ. ເອົາໃຈໃສ່ສຶກສາອົບຮົມຖັນແຖວສະມາຊິກກຳມະບານ, ຊາວກຳມະກອນ ແລະ ຜູ້ອອກແຮງງານ, ແນໃສ່ເຊີດຊູຈິດໃຈຮັກຊາດ, ເສີມຂະຫຍາຍມູນເຊື້ອສາມັກຄີເປັນປຶກແຜ່ນ, ຕື່ນຕົວເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດດ້ວຍຄວາມເປັນເຈົ້າ ແລະ ຕັ້ງໜ້າ. ທີ່ທ່ານຮັບຟັງໄປນັ້ນແມ່ນບົດ ຊົມເຊີຍວັນກຳມະກອນສາກົນຄົບຮອບ 139 ປີຢ່າງສຸດໃຈ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸເລວັນ ແສງພະຈັນ ອ່ານ. ສະບາຍດີ.